ຖືກອີກແລ້ວ ເລາະຍາມຢ່າງດຽວບັດນີ້ ບໍ່ມີເຫຍື່ອ ເຫຍື່ອເບິດແລ້ວ ຖືວ່າຫຼາຍຢູ່ ຖືກແລ້ວ ໂອ້ໂຫ ໂຕໃຫຍ່ເຕີບ ຖືວ່າໝານຢູ່ ຊິໄດ້ຈັກໂຕເດ້ນີ້ ອໍ ຮອດສຸດຄອງ ຄືຊິໄດ້ຫຼາຍຢູ່. ສະບາຍດີທ່ານຜູ້ຊົມ ມື້ນີ້ຂ້ອຍຊິພາທຸກຄົນໄປຍາມເບິ່ງເບັດກົບນຳກັນເນາະ ເຊິ່ງວ່າຫາກະໃສ່ແລ້ວ ແລ້ວກະຊິລອງໄປຍາມເບິ່ງຊ່ວງແລງໆ 6 ໂມງນີ້ ເບິ່ງວ່າມັນຊິໄດ້ກົບຫຼືບໍ່ ໄປລຸ້ນນຳກັນ. ກົບລະດູກ່ຽວເຂົ້າເນາະທຸກຄົນ ໃສ່ແຖວຮ່ອງນ້ຳຮ່ອງນາ ດຽວຊິພາທຸກຄົນໄປເບິ່ງກັນເລີຍ. ນີ້ຊິໄປຍາມເບັດກົບຕອນກາງຄືນ ກາງເວັນບໍ່ໄດ້ຖ່າຍເບິ່ງເນາະ ດຽວຊິພາໄປເບິ່ງເບັດກົບ ວ່າຊິໄດ້ກົບຫຼືບໍ່ ເບິ່ງກັນເລີຍ ວ່າຊິໄດ້ກົບຫຼືບໍ່ເນາະ ໃສ່ບໍ່ຫຼາຍ. ເນາະ ຕອນນີ້ກໍຖືກແລ້ວໂຕໜຶ່ງ ຫຼາຍຫຼາງຢູ່ ນີ້ ຖືກແລ້ວ ຖືກແລ້ວໂຕໜຶ່ງ ລອງເບິ່ງ ຜ່ານມາຫຼາຍຫຼາງ ຫາກໍຖືກຫຼາງດຽວ ຖືວ່າໂຕໃຫຍ່ຢູ່ ຊິໄປເບິ່ງອີກໂຕຕໍ່ໄປເນາະ ຢູ່ໃນຮ່ອງ. ບັນຍາກາດມືດຄຶ້ມ 7 ໂມງ ໜອງນ້ອຍ ດຽວໄປເບິ່ງຫຼັງຕໍ່ໄປເລີຍ ມັນຊິມີຫຼືບໍ່ ເບິ່ງເລີຍ ໂຕນັ້ນກໍບໍ່ມີເນາະ ຖືວ່າຫຼາງໂຕນີ້ບໍ່ມີ ໜອງນີ້ມີໂຕໜຶ່ງ. ດຽວໄປເບິ່ງຫຼາງຕອນຕໍ່ໄປ ຊິມີຫຼືບໍ່ມີ. ເບິ່ງຫຼາງທີສາມ ຫຼາງທີສາມກໍບໍ່ຖືກ ຖືວ່າກົບແຖວນີ້ບໍ່ຢາກຫຼາຍເນາະ ນີ້ຫຼາງທີສາມບໍ່ຖືກ ຈັກຊິໄດ້ຈັກໂຕມື້ນີ້ ໜອງນ້ອຍ ຫຼາງໜອງໃຫຍ່ ຕາມຕອນຕໍ່ໄປໄປເບິ່ງກັນອີກວ່າມັນຊິໄດ້ຈັກອັນ ຈັກໂຕ ນັ້ນເລີຍ ຍ່າງໄປເຈາະເບິ່ງ ຫຼາງນີ້ກໍບໍ່ມີ ຫຼາງນີ້ກໍບໍ່ຖືກກົບ ຫຼາງນັ້ນກໍບໍ່ຖືກ ໄປເບິ່ງເນາະ ໄປເບິ່ງຢູ່ຮ່ອງມັນຊິຖືກຫຼືບໍ່. ຕອນນີ້ກໍລົງມາຮອດຮ່ອງແລ້ວ ຕອນນີ້ ເບິ່ງວ່າມັນຊິຖືກຫຼືບໍ່ ຖືກໂຕທີສອງ ນີ້ ໂຕນີ້ກໍບໍ່ຖືກ ດຽວມາເບິ່ງໂຕນີ້ເນາະ ຖືວ່າມັນຖືກຢູ່ ຖືກບໍ່? ໂຕນີ້ກໍບໍ່ຖືກ ດຽວຊິມາຈັບເບິ່ງໂຕນີ້ ຖືກແລ້ວ ໂອ້ໂຫ ໂຕໃຫຍ່ເຕີບ ຖືວ່າໝານຢູ່ ຊິໄດ້ຈັກໂຕເດ້ ບໍ່ຮູ້ແລ້ວ ຫຼາງທີສອງທີ່ຖືກ ໄປເບິ່ງ ຖືກອີກແລ້ວ ຖືກອີກແລ້ວ ກົບນ້ອຍ ກົບນ້ອຍ ກະປູກິນແລ້ວ ນີ້ ກະປູກິນໂຕນີ້ ໂທ້ ໄດ້ທັງກະປູ ໄດ້ທັງກົບ ໂຕທີສາມ ຫຼາງທີສາມ ກົບ ວິຖີຊີວິດຊົນນະບົດຕອນກາງຄືນ ຊ່ວງນີ້ເປັນຊ່ວງລະດູຊິເກັບກ່ຽວຜົນ ເກັບກ່ຽວເຂົ້າ ຕ້ອງມາໃສ່ເບັດ ເບິ່ງກັນວ່າ ຕອນນີ້ໄດ້ໂຕທີສາມແລ້ວ ດຽວຊິມາລຸ້ນກັນເດ້ວ່າຊິໄດ້ຈັກໂຕ. ນີ້ຈະແມ່ນຮ່ອງນ້ຳໄຫຼມາແຕ່ເທິງໜອງ ນີ້ເປັນຮ່ອງຄອງນ້ອຍ ໄປລຸ້ນ ໄປອີກ. ໂຕນີ້ຫຼອນ ໂຕນີ້ 7 ໂມງນະກິນ. ໂຕນີ້ກໍຫຼອນ ຢູ່ຕ່ຳໂພດ. ດຽວ 7 ໂມງກິນ. ໄດ້ຍິນສຽງຕັບໆ ຕັບໆ ຍັງໄດ້ ຖືກບໍ່? ນີ້ ໂຕທີສີ່ ໂຕທີສີ່ ຖືວ່າຖືກຢູ່ ພໍດີປີ້ງ. ປາໂທ້ ໂຕໃຫຍ່ໆ ແຖວຫ້ອງ. ຖືກລາງທີສີ່ແລ້ວ ດຽວຊິໄປຕໍ່ລາງໃໝ່ອີກ ວ່າມັນຊິໄດ້ຈັກລາງ. ຖືກອີກແລ້ວ ນີ້ ໂຕນີ້ກໍຖືກ ຢູ່ພູກໍຖືກ ນີ້ ອ້າໂທ້ ໂຕໃຫຍ່ໆ ໝານໆ ມື້ນີ້ ຫຼັງຈາກທີ່ທ່ຽວລະດູກ່ຽວເຂົ້າ ມາໃສ່ເບັດ ພໍໄດ້ປີ້ງ ອ້າໂທ້. ນີ້ ຖືວ່າລາງທີຫ້າ ເບິ່ງກັນເລີຍ. ໂອ້ ເມົາ ນີ້ ນີ້ ລາງທີຫົກບໍ່ໂຕນີ້ ກະປູ. ອ້າໂທ້ ຖືວ່າມື້ຢູ່ນີ້ບໍ່ມີຄົນມາໃສ່ຢູ່ນີ້. ລາງໂຕນີ້ບໍ່ຖືກ ລາງໂຕນີ້. ໂອ້ ໄຟໂຄມບໍ່ຢາກໃຫ້ ພັດລະໂຄມ ເລີຍມາຮອດພີ້. ບໍ່ຖືກ ບໍ່ຖືກໂຕນີ້. ດຽວໄປລາງຕໍ່ໄປ ກໍຊິຖືກຢູ່. ຖືກອີກແລ້ວ ໝານ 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 ເພາະວ່າບ່ອນນີ້ບໍ່ມີຄົນມາໃສ່ ໃສ່ແຕ່ຢູ່ເທິງ. ຖືວ່າບັນຍາກາດນີ້ ໝານອີກແລ້ວ ໝານອີກແລ້ວ. ຄອງນ້ຳໄຫຼ. ຖືກແລ້ວ ນີ້ ກະປູກຳລັງຊິກິນ. ອໍໂທ້ ໝານ ໝານ ຖືວ່າຄຸ້ມຢູ່ມື້ນີ້. ຖືກອີກແລ້ວ ຖືກອີກແລ້ວ ຕອນນີ້. ອໍ ເພິ່ນຮອດສຸດຄອງ ຄືຊິໄດ້ຫຼາຍຢູ່. ເຫຍື່ອໝົດບັດນີ້ ເຫຍື່ອເບິດ ເລາະ ເລາະຍາມ. ຖືກອີກແລ້ວ ເລາະຍາມຢ່າງດຽວບັດນີ້ ບໍ່ມີເຫຍື່ອ ເຫຍື່ອເບິດແລ້ວ. ຖືວ່າຫຼາຍຢູ່ ອາຍະ ເຫຍື່ອເບິດແລ້ວ ເກັບເມືອເລີຍບັດນີ້. ຮອດໃສ? ນີ້ ຖືກອີກແລ້ວໂຕນີ້ກະ ເນາະ. ໂອ້ໂທ້ ໝານໂຕນີ້ ໂຕນ້ອຍ ປ່ອຍ ປ່ອຍໂຕນີ້ ຖືວ່າຍັງນ້ອຍຢູ່ ໜ້າຈັ່ງມາຍາມເອົາ. ຖືກອີກແລ້ວ ຖືກອີກແລ້ວ ຈັງຫວະຍາມ. ສອງລາງລຽນກັນເລີຍ ສອງລາງລຽນກັນເລີຍ. ນີ້ ນີ້ ລາງທີສອງ ລາງທີໜຶ່ງ ເຫັນບໍ່? ລາງທີສອງ ໂທມກໍຢາກເບິ່ງ. ນີ້ ໂຕບັກໃຫຍ່ໜຶ່ງ ປູກັດ ໂທ້ ກະປູກັດ ຖືວ່າໝານຢູ່ 10 ປາຍໂຕພຸ້ນເດ້ນີ້. ໂທ້ ໄດ້ຫຼາຍຢູ່ ໄດ້ຫຼາຍຢູ່. ເບິ່ງກັນວ່າບົດສະຫຼຸບມັນຊິເປັນແນວໃດ. ຍັງມັນດອກ. ນີ້ຖືວ່າໄດ້ຫຼາຍຢູ່ ຖືວ່າບົດສະຫຼຸບມັນນີ້ຄືວ່າໄດ້ຫຼາຍຢູ່ ຍາມມື້ອື່ນເຊົ້າ ພໍດີ ພໍດີ ພໍດີປີ້ງ ພໍດີຂາຍ ກົບໂຕໃຫຍ່. ໄວ້ເຈີກັນມື້ໜ້າ.